ຕອນເຊົ້າຂອງວັນທີ 29 ເມສາ 2026 ນີ້ ຢູ່ທີ່ສະໂມສອນໃຫຍ່ຂອງແຂວງ ສະຫະພັນກຳມະບານແຂວງບໍລິຄຳໄຊ ໄດ້ຈັດພິທີປາຖະກະຖາວັນກຳມະກອນສາກົນຄົບຮອບ 140 ປີ, ວັນທີ 1 ພຶດສະພາ ປີ 1886 ຫາວັນທີ 1 ພຶດສະພາ 2026 ເປັນກຽດເຂົ້າຮ່ວມຫວນຄືນວັນສຳຄັນຂອງທ່ານ ເພັດສະໄໝ ໄຊຍາທິຈັກ ກຳມະການຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງບໍລິຄຳໄຊ, ມີສະມາຊິກກຳມະບານຈາກພະແນກການ, ກົມກອງ, ຫ້ອງການອ້ອມຂ້າງແຂວງ ແລະ ນ້ອງນັກຮຽນນັກສຶກສາເຂົ້າຮ່ວມເປັນຈຳນວນຫຼວງຫຼາຍ. ທ່ານໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງວັນກຳມະກອນສາກົນທີ 1 ພຶດສະພາ, ເຊິ່ງເປັນວັນທີ່ມີຄວາມໝາຍຄວາມສຳຄັນຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານໃນທົ່ວໂລກ. ໄລຍະນັ້ນ, ຊົນຊັ້ນກຳມະກອນຖືກກົດຂີ່ຂູດຮີດ, ເປັນຕົ້ນແມ່ນການອອກແຮງງານສຸດທີ່ລຳບາກ ແລະ ມີຄວາມສ່ຽງສູງຕໍ່ຊີວິດ, ການບັງຄັບຂົ່ມເຫງໃຫ້ກຳມະກອນອອກແຮງງານມື້ໜຶ່ງເຮັດວຽກ 14 ຫາ 15 ຊົ່ວໂມງ, ແຕ່ຄ່າແຮງງານຕ່ຳ, ບໍ່ມີສະຫວັດດີການສັງຄົມ. ສະນັ້ນຈຶ່ງເປັນສາເຫດເກີດຂໍ້ຂັດແຍ່ງລະຫວ່າງພວກນາຍທຶນກັບຊົນຊັ້ນກຳມະກອນ, ທວງໃຫ້ພວກນາຍທຶນເພີ່ມເງິນເດືອນ ແລະ ຫຼຸດຜ່ອນຊົ່ວໂມງເຮັດວຽກລົງ. ມາໃນວັນທີ 1 ພຶດສະພາ ປີ 1886 ເປັນເທື່ອທຳອິດທີ່ຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານໃນປະເທດອາເມລິກາໄດ້ມີການຕໍ່ສູ້ ໂດຍອີງໃສ່ເນື້ອໃນຂອງຖະແຫຼງການຮຽກຮ້ອງໃຫ້ພວກນາຍທຶນຕ້ອງປະຕິບັດຕາມການສະເໜີຂອງກຳມະກອນວ່າ ແຕ່ນີ້ຕໍ່ໄປບໍ່ໃຫ້ກຳມະກອນຜູ້ໃດເຮັດວຽກເກີນ 8 ຊົ່ວໂມງຕໍ່ມື້, 8 ຊົ່ວໂມງພັກຜ່ອນ ແລະ 8 ຊົ່ວໂມງຮ່ຳຮຽນ. ຕໍ່ສະພາບການຄືແນວນັ້ນ, ວັນທີ 14 ກໍລະກົດ ປີ 1886 ກອງປະຊຸມພັກຄອມມູນິດສາກົນຄັ້ງທີ 2 ໄດ້ເປີດຂຶ້ນຢູ່ທີ່ນະຄອນຫຼວງປາລີ ປະເທດຝຣັ່ງ. ມີຜູ້ແທນເຂົ້າຮ່ວມກອງປະຊຸມທັງໝົດ 393 ຄົນ, ເຊິ່ງແມ່ນຜູ້ແທນມາຈາກ 22 ປະເທດເອີຣົບ, ອາເມລິກາ ແລະ ອາກຊັງຕິນ. ທີ່ປະຊຸມໄດ້ຜ່ານໂຄງການດຳເນີນງານສຳຄັນ, ພ້ອມກຳນົດເອົາວັນທີ 1 ພຶດສະພາ ປີ 1886 ເປັນວັນກຳມະກອນສາກົນ. ນັບແຕ່ນັ້ນມາ, ວັນທີ 1 ພຶດສະພາຂອງທຸກໆປີ ຈຶ່ງໄດ້ກາຍເປັນວັນບຸນໃຫຍ່ຂອງຊົນຊັ້ນກຳມະກອນໃນທົ່ວໂລກ, ໂດຍພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ເຊິ່ງແມ່ນພັກຂອງຊົນຊັ້ນກຳມະກອນລາວ, ໄດ້ສືບຕໍ່ຜັນຂະຫຍາຍໝູ່ເຊື້ອອັນດີເລີດຂອງຊົນຊັ້ນກຳມະກອນສາກົນ ເພື່ອຢັ້ງຢືນເຖິງການປະກອບສ່ວນຂອງຊົນຊັ້ນກຳມະກອນລາວ, ທັງເປັນການປົກປ້ອງສິດຜົນປະໂຫຍດອັນຊອບທຳຂອງຕົນ, ປົກປັກຮັກສາສັນຕິພາບ ແລະ ເປັນຂີດໝາຍອັນສຳຄັນຂອງຊົນຊັ້ນກຳມະກອນ. ສະຫະພັນກຳມະບານແຕ່ລະຂັ້ນ ໄດ້ໂຄສະນາສຶກສາອົບຮົມໃຫ້ກຳມະກອນ ແລະ ຜູ້ອອກແຮງງານ ກຳແໜ້ນແນວທາງແຜນນະໂຍບາຍຂອງພັກ, ກົດໝາຍຂອງລັດ, ສິດ, ພັນທະ ແລະ ຜົນປະໂຫຍດອັນຊອບທຳຂອງຕົນ, ມີນ້ຳໃຈຮັກເຊື້ອແພງຊາດ, ຮັກລະບອບໃໝ່, ມີຫົວຄິດປະດິດສ້າງ, ດຸໝັ່ນ, ມີລະບຽບວິໄນໃນການອອກແຮງງານ, ມີສະຕິຕໍ່ການຈັດຕັ້ງ, ເປັນເຈົ້າການຍົກລະດັບຄວາມຮູ້ຄວາມສາມາດ ແລະ ພັດທະນາສີມືແຮງງານໃຫ້ສູງຂຶ້ນ, ແນໃສ່ສ້າງໃຫ້ເຂົາເຈົ້າກາຍເປັນກຳລັງການຜະລິດທີ່ມີລະດັບທາງດ້ານວິທະຍາສາດເຕັກນິກ, ຮູ້ນຳໃຊ້ເຕັກໂນໂລຊີ, ເປັນກຳລັງການຜະລິດຂອງອຸດສາຫະກຳ ແລະ ທັນສະໄໝຢ່າງແທ້ຈິງ.